ປາປາກ ມອງ 10 ເຊັນ ປາເພຍ ກັບປາເພຍ. ຄົວໃກ້ຊິແລ້ວແລ້ວ ຍັງເຫຼືອແຕ່ປານ້ອຍ. ຮຽບຮ້ອຍ ໃກ້ຊິແລ້ວແລ້ວນີ້ ເວລາເຮັດກໍຄືຈະປະມານນີ້ແຫຼະນີ້ ຕາກໄວ້. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ບ່າວຮຽງກະໄປຫາລາດເຊົ້າຄືເກົ່າ ມີແຕ່ແບ່ງໜ້າທີ່ໃຫ້ບ່າວພາງຢາມມອງ ແລ້ວບ່າວຮຽງກະໄປຫາລາດເຊົ້າ ໂອ້ ໄປຈອບຫາຍິງໄກ່ ແລ້ວກະໄປຈອບເບິ່ງກົກໝາກໄຮຢູ່ພຸ້ນ ວ່າມີໝາກຄືເກົ່າບໍ່ປີນີ້. ໂອ້ ໄກ່ຂັນນີ້ ໄກ່ຂັນນີ້ ໂອ້ ເບິດຄືນຫຼາຍແຮງເລີຍໄກ່ນີ້. ໂອ້ ທາງໃດກໍມີແຕ່ໄກ່. ຍັງພໍນຳເປັນແອ່ງຢູ່ ເບິ່ງຮອຍໝູນະ ມັນດຸດນະ ລົງມາກິນນ້ຳ. ດັກໄກ່ຕອນແລງນີ້ໜ້າຈະມາກິນແລ້ວນີ້ ໄກ່ ນົກ. ທາງເທິງນະເບິດແລ້ວ ທາງເທິງນະ ຄັນຊິຍັງກໍທາງລຸ່ມນີ້ແຫຼະ. ຍັງມີໜ້ອຍໜຶ່ງ ແລ້ວກໍພຸ້ນ ຍັງມີໜ້ອຍໜຶ່ງ. ມີແຕ່ຂີ້ນົກເທົ່ານີ້. ໂອ້ ດັກຢູ່ນີ້ຕອນແລງນີ້. ພາດແລ້ວພີ່ນ້ອງເອີຍ ເຈີໝູປ່າຫວ່າງນີ້ນີ້ ໝູຖອກໂຕໃຫຍ່ໂຕດຽວ ຫວ່າງນີ້ໂລດນີ້ ບໍ່ເຫັນຍ່າງໄປທາງພຸ້ນນັ້ນ ປະມານ 10 ປາຍແມັດນີ້ແຫຼະ ມັນຢູ່ແບບ ມັນເປັນຮ່ອມຫ້ວຍນ້ອຍນະ ບໍ່ຫຍັງກະເມື່ອຍຍອງແຕ່ພຸ້ນນັ້ນ ກໍເລີຍຍ່າງຊວບໆໆ ເພິ່ນດຶງມາແລ່ນຕຳ ແລ້ວກໍສີ່ຫ້າບາດ ຄືຊິແມ່ນແລ່ນມາທາງນີ້ ບໍ່ຫຍັງແລ່ນລັດມາທາງນີ້ນະ ບໍ່ເຫັນ ຕາມເບິ່ງຄືຊິແມ່ນໝູຖອກໝູນີ້ໂຕດຽວນະ ເບິ່ງຂີ້ມັນແທ້ນີ້ຫຼາຍບ່ອນຢູ່ ມັນຢູ່ເທົ່ານີ້ດົນແລ້ວໝູນີ້ນະ ບໍ່ທັນເຫັນໂຕມັນເລີຍ ມັນແລ່ນນຳນີ້ໂລດນີ້ ໄວອີ່ຫຼີ ບໍ່ທັນເຫັນໂຕມັນ ເຫັນແຕ່ຈຶກໆໆໆໄປພຸ້ນ. ເບິດທາງໄປແລ້ວ ເລາະໄປທາງໃດກະນົກມັນກິນຂີ້. ນົກຫັ້ນຫຼາຍຢູ່ ແຕ່ວ່າບໍ່ມີໝາກໄຮເລີຍນະ ບໍ່ມີຈັກກົກ ມີຈັກໝາກເລີຍໝາກໄຮ ທາງໃດກໍມີແຕ່ນົກ ແຕ່ວ່າເຮົາຍ່ອງໄປນີ້ບໍ່ໄດ້ຍິງ ບໍ່ຫຍັງຫາກໍຍິງໄດ້ແຕ່ນົກກະໂດກໂຕໜຶ່ງ ຍິງບາດໜຶ່ງ. ຽງກັງຫັນລົມນະ ຄືລົມມັນຊິໄປຕາມຫົວພູ ຕາມເທິງພູນະ. ເຊເລີນິ່ງ ເຫັນບໍ່ ພາງກູມອງໄດ້ຍິນ ໝູມັນກິນຂີ້ນີ້ນະ ເຫັນບໍ່ ຂີ້ອອກ ຂີ້ກໍໄຜ່ກໍຫຍັງມັນກິນ. ເຫັນຫຼາຍໆບ່ອນ ໜ້າຈະແມ່ນໂຕດຽວຫັ້ນແຫຼະ. ປີນີ້ເປັນໝົດເລີຍນີ້ ນີ້ແຫຼະນົກມັນກິນກະຈາຍກະຈາຍ. ຫາກິນບໍ່ໝານກັບບ່ອນກັບບັດນີ້ ຫາຄົວປາ ຈັກບໍ່ພັງໄດ້ໜ້ອຍຫຼືໄດ້ຫຼາຍ. ມັນຊ່ວຍແລ້ວໄດ໋ ນ້ຳລົງໄວອີ່ຫຼີ. ມື້ນັ້ນບໍ່ຮຽງຈັກຈັບຄັນຄາກ ນ້ຳພີ້ ພຸ້ນຍັງຮອດພຸ້ນ ນ້ຳນະ ນີ້ລົງໄປຮອດພຸ້ນແລ້ວ. ລົງໄວວາອີ່ຫຼີ. ເປັນຈັ່ງໃດ ໝານຢູ່ບໍ່? ປະມານນັ້ນນະ. ໄດ້ຈັກໂລ? ປະມານ 3 ໂລ. ເອີ ປາໃຫຍ່ບໍ່ຖືກ? ບໍ່ຖືກເລີຍ ໝອງໃຫຍ່ ໝອງຫາຖືກຢູ່ຕົວດຽວ ປາປາ. ໂອ້ຍ ບໍ່ຖືກເນາະ ລົມແຮງ. ລົມເມື່ອຄືນນີ້. ໂອ້ຍ ເມື່ອຍເດ້ ນຳກ່ອນ. ນະ ສຽງນົກນະ ແຊວໆຢູ່. ເບິ່ງຄືຊິງ່າຍ ແຕ່ໄປນີ້ບໍ່ໄດ້ ມັນດັງໂພດ ສວບ ສວບ ສວບຢູ່ ຍ່າງໄປ ຍ່ອງຈັ່ງໃດກໍບໍ່ໄດ້. ມາ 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 ປັ້ນເຂົ້າກັນເນາະ. ມາ ປັ້ນ ອາຫານວັນນີ້ນີ້ ມາຟັງຈັບເອົາກະຖາງນີ້. ບໍ່ຮຽງລົງມາກໍປັ້ນກ່ອນ ເພາະວ່າດຽວນີ້ເຈັບກະເພາະແລ້ວນີ້ ອົດເຂົ້າບໍ່ໄດ້. ຕື່ນເຊົ້າມາແລ້ວກໍຢາກເລີຍ ແຕ່ຕອນນີ້ອາຫານເຮົານີ້ ປາປີ້ງຍັງຢູ່ ແຕ່ບໍ່ຮຽງປັ້ນເຂົ້າແລ້ວ ເລີຍຊິລົງໄປຄົວປາຢູ່ພຸ້ນແຫຼະ ເຮັດແຫ້ງໄວ້. ລົງໄປຄົວຢູ່ເຊພຸ້ນແຫຼະ ແຖວນີ້ມັນບໍ່ມີນ້ຳ ມັນຍາກນ້ຳນີ້ແຫຼະ. ເດ້ ປາບໍ່ພັກໄດ້ມື້ເຊົ້ານີ້ນະ ສ່ວນຫຼາຍປາໝອງນ້ອຍ ໝອງໃຫຍ່ກະປາປາກ ໝອງ 10 ເຊັນ ປາເພຍ ກັບປາເພຍ ປາສູດ ປາປາກ ປາປາກ ປາສະກາງ ນີ້ກໍປາປາກ ປາໄຫຼໄກ່ ນີ້ກໍປາປາກ ນີ້ບໍ່ຮູ້ປາຫຍັງ ປາສະກາງ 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 ແລ້ວກໍປາໄຫຼໄກ່ ອັນນ້ອຍໆນີ້ ມີແຕ່ປາສະກາງເລີຍນະ. ນີ້ແຫຼະຜົນງານ ໂອ້ ປະມານ 4-5 ໂລພຸ້ນເດ້ນະ ເຄິ່ງກະຕາ. ຄົວປາກ່ອນ ຄົວປາເຮັດຢູ່ຄົວກິນ ແລ້ວກໍພັກຜ່ອນ. ປາກົດຕົວໜຶ່ງ ບໍ່ຄ່ອຍຖືກ ເພາະວ່າກາງຄືນລົມ. ປາໂຕເກັດອ່ອນເຮົາກໍບໍ່ເຊາະເກັດເລີຍ. ໂຕໃດເກັດແຂງເຮົາເຊາະເກັດກ່ອນ. ກາງເວັນແຫຼະບໍ່ມີລົມ ກາງຄືນມາແລ້ວລົມແຮງ ກໍເລີຍບໍ່ຖືກໃສ່ມອງກະ. ເຮົາຈະເຮັດແບບນີ້ ເວລາເຮົາມັດ ຈຶ່ງແຫ້ງໄວ. ຄົວໃກ້ຊິແລ້ວແລ້ວ ຍັງເຫຼືອແຕ່ປານ້ອຍ 10 ປາຍໂຕ. ແດດແຮງແລ້ວ ບໍ່ຢ້ານປາເນົ່າເນາະ ບໍ່ພັງ. ແມ່ນ. ຄົວໄວ້ກິນອາຫານວານນີ້ກໍໄດ້. ເປັນໃດຄືບໍ່ເອົານ້ອງໄພມາ? ຄາວຽກ. ອ້າຍລາວເຊົາແລ້ວບໍ່? ແມ່ນ ເຊົາແລ້ວ. ເຊົາແລ້ວ. ໂອ້ ວ່າຊິກິນເບຍຟຣີ ບໍ່ໄດ້ກິນອີກແລ້ວບັດນີ້ ຈັກປີໄດ້ອີກແລ້ວ. ແຕ່ກໍດີຄືກັນເດ້ ຫາເງິນຫາຄຳກ່ອນຈຶ່ງເອົາກໍໄດ້ ຟ້າວຫຍັງ ຍັງໜຸ່ມຍັງແໜ້ນຢູ່. ເງິນແຫຼະຫາຍາກ ເມຍເອົາມື້ໃດກໍໄດ້. ກະເທີນໄດ້ຂໍໄດ້ໝັ້ນຮຽບຮ້ອຍແລ້ວ. ອັນນີ້ກໍນ້ຳຕານຄືກັນ ແປ້ງນົວ ແປ້ງນົວ ຜົງຊູລົດ. ໄຂ່ຂັນແຊວໆຢູ່. ຄຣຶມກະ. ດັບຈືນຈືນ. ຮຽບຮ້ອຍ ໃກ້ຊິແລ້ວແລ້ວນີ້ ເວລາເຮັດກໍຄືຈະປະມານນີ້ແຫຼະນີ້ ຕາກໄວ້ ຕາກໄວ້ແລ້ວກໍກິນເຂົ້າ ກິນເຂົ້າແລ້ວກໍອາບນ້ຳ ອາບນ້ຳແລ້ວກໍຊິໄດ້ໄປຕໍ່ເນາະ ບໍ່ພາກເນາະ. ໂດຍ ໄປທາງໃດບັດນີ້? ໄປເລາະທາງນັ້ນ ໄປເລາະເບິ່ງຢູ່ດົງ. ອັນເຈົ້າກໍເຄີຍແບບອ້າຍຄືກັນບໍ່? ແບບເວລາໄປຫາພໍ່ເຖົ້າແມ່ເຖົ້ານີ້ ເພິ່ນ ແບບວ່າເພິ່ນບໍ່ຖາມ ແຕ່ວ່າມັນຕ້ອງມີແນວຕິດໄມ້ຕິດມື ເປັນຄືກັນບໍ່? ເປັນ ເປັນ. ແບບວ່າຄັນໄປແຕ່ໂຕບໍ່ຄືເນາະ. ແມ່ນ ບໍ່ຄື ຢາກອາຍໆ. ແມ່ນ ແທ້ຈິງກໍຄືເພິ່ນກໍບໍ່ເຄີຍຖາມຈັກເທື່ອວ່າ ຈະເອົາຫຍັງມາແບບນີ້ ເພິ່ນບໍ່ເຄີຍຖາມ. ບໍ່. ແຕ່ຄັນມີເລັກໆນ້ອຍໆ ຕິດໄມ້ຕິດມື ເຮົາລົງໄປຫາກໍຄື ຄັນໄປແຕ່ໂຕນີ້ ໂອ້ ບໍ່ຢາກຄັກປານໃດ. ອັນນີ້ສຳລັບອ້າຍເດ້ ເຈົ້າບໍ່ຮູ້. ຄືກັນ. ມີຫຍັງກໍຢາກໃຫ້ພໍ່ເຖົ້າເນາະ. ແບບວ່າບໍ່ແມ່ນວ່າຊື່ໃຈເອົາລູກສາວເພິ່ນນະ ແຕ່ວ່າມັນເປັນນຳປະເພນີ ຫຼືວ່າເປັນນຳແບບຄວາມຊິນເຄີຍ ຄວາມຫຍັງຂອງເຮົາ. ຄືຕັ້ງແຕ່ອ້າຍແບບລົມກັບເມຍອ້າຍຈົນຮອດດຽວນີ້ນັ້ນ ປະມານ 8 ເດືອນ 9 ເດືອນແລ້ວ 10 ເດືອນແລ້ວບໍ ປະມານນີ້ແຫຼະ. ແມ່ນລະ 10 ເດືອນ 10 ເດືອນແລ້ວ ແຕ່ວ່າແບບທຸກຄັ້ງທີ່ອ້າຍໄປຫານັ້ນ ມັນຈະມີແນວຕິດໄມ້ຕິດມື ເປັນກະຮອກ ເປັນນົກ ເປັນປາ ເປັນອີ່ຫຍັງ ມີຫຍັງກໍເອົາໄປໃຫ້. ນ້ອຍນັກທີ່ບໍ່ມີນະ ນອກຈາກວ່າມັນຈຳເປັນອີ່ຫຼີ ໃນເຮືອນກໍບໍ່ມີ ຈຶ່ງບໍ່ໄດ້ເອົາໄປໃຫ້. ມີໝາກເຜັດໝາກເຂືອກໍເອົາໄປໃຫ້ ມີໝາກຖົ່ວໝາກແຂ້ງກໍເອົາໄປໃຫ້ແບບນີ້. ອັນນີ້ກໍຮອດພໍ່ເຖົ້າແມ່ເຖົ້າແລ້ວນີ້ເນາະ. ອັນນີ້ບໍ່ພາງກໍ ເພາະວ່ານ້ອງເມຍບໍ່ພາງກັບເມຍບໍ່ພາງຊິມາພີ້ ບໍ່ພາງກໍເລີຍຫາໄວ້. ທີ່ຈິງກໍເອີ້ນເມຍກໍໄດ້ ຫຼືວ່າເອີ້ນຜູ້ບ່າວຜູ້ສາວກໍໄດ້ ເພາະວ່າຂໍແລ້ວ ແຕ່ບໍ່ທັນແຕ່ງ ບໍ່ທັນເອົາມາເຮືອນ. ໃຫ້ເອີ້ນເມຍ ຫຼືໃຫ້ເອີ້ນຜູ້ສາວ? ຍັງບໍ່ທັນເອົາ ເອີ້ນຜູ້ສາວ. ເອີ້ນຜູ້ສາວກ່ອນເນາະ. ແມ່ນ. ໂອເຄ ໂອເຄ. ອ້າຍກໍບໍ່ມັກຄືກັນເອີ້ນເມຍ ເພາະວ່າບໍ່ທັນໄດ້ເອົາເດ້. ເອົາ ຄວາມໝາຍຂອງການທີ່ວ່າເອົາ ກໍຄືແບບວ່າເອົາຜູ້ສາວມາຢູ່ເຮືອນ. ທາງນີ້ເຂົາເຈົ້າເອີ້ນວ່າເອົາກັນ ບໍ່ແມ່ນວ່າເອົາກັນແບບອື່ນ ບໍ່ແມ່ນ. ເອົາກັນກໍຄືຄວາມໝາຍທີ່ວ່າເອົາຜູ້ສາວມາເຮືອນແລ້ວ ຫຼືວ່າແຕ່ງງານແລ້ວນີ້ ເຂົາເຈົ້າວ່າເອົາກັນແລ້ວ ເຂົາເຈົ້າວ່າ. ອັນນີ້ຄືທາງບ້ານເຮົາເອີ້ນເດ້ ຢ່າເຂົ້າໃຈຜິດ. ຍາວ ອອກເຫຼືອງ. ອິກອັນນີ້ແຕ່ບລືຊິມິດ ປ່ອຍໄປໄກ. ເສົາອາທິດກໍເລີກຢູ່. ອັນດອນນີ້ມັນພັດ ພັດສະດາຍພຸດ. ກະເລີບົງເງິນ ບໍ່ຢາກວ່າປະກອບຊາ ກະລຸກ. ມັນຕະເຕັມນະປອງປອງ. ເຕີຍາເວີນັນຣາງເບີດ ເຕີຍາລາເຮກຣູແມ່ ເຕີອັນຊອກ ອຽນບໍ່ກະຢານາລອຽນຕະດະງອນພັງນະບັງກິກັດ ນະເບີນໄງໂອນຕະກຣູເບີມເຕີ ເບີກະໄລກະໄລປະດັບ ນ້ຳມັນລົດລະປີໄປ. ຕົວນອນນະມາໂກມນະ. ຂະໜອນນັ້ນເນາະ ມາໂກມໄປ ຈອດຕົວຈ້າແກ ຖືຈອດຕົວ ຕາຍກັນລະ. ຄືບໍ່ເຍອະນະ. ບໍ່ຮູ້ວ່າຊິແຫ້ງໄວຫຼືບໍ່ ຫາຕາກແບບນີ້. ອ້າວ ຕາກລຽບຮ້ອຍແລ້ວບັດນີ້ ຕາກປະນີ້ແຫຼະ ມີແຕ່ມື້ອື່ນເຊົ້າພຸ້ນແຫຼະ ຄັນວ່າລົງມາມື້ອື່ນເຊົ້າ ຄັນລົງມາຕອນແລງ ແມ່ນຕອນແລງກູ້ໄວ້ ຕາກແດດດຽວນີ້ ທອດກໍໄດ້ ທອດກໍໄດ້ ຫຼືວ່າປີ້ງກໍແຊບ ແກງກໍໄດ້ ໃສ່ກັບຜັກຫວານ. ຫາກອາບນ້ຳແລ້ວ ບ່າວພາງເພິ່ນເຮັດກິນໄດ໋ ໄດ້ນົກມື້ເຊົ້ານີ້ສອງໂຕ ກະດູກນ້ອຍກະດູກໃຫຍ່ ແກງປາໃສ່ຜັກ ຜັກກະຫາເທົ່ານີ້ໂລດ ຜັກຫົວຢອນກັບຜັກອີ່ຫຍັງ ຜັກໂນດ ຜັກນີ້ນະ ຈັກຜັກຫຍັງເຂົາເອີ້ນນີ້ ຫຼາຍຊື່ກະດອກ. ປີ້ງນົກ ນົກຍິງອັນນີ້ ໂຕໜຶ່ງຕົກຫັ້ນ ໂຕໜຶ່ງບ່າວພາງເກັບໄດ້ ໂຕໜຶ່ງຫາບໍ່ເຫັນ ຍິງສອງໂຕ. ແລ້ວໂຕໜຶ່ງກໍບໍ່ເຫັນຍິງຕອນໄປມື້ເຊົ້ານີ້ ກະດູກໃຫຍ່ນີ້. ໂອ້ ສຽງໄກ່ນະ ຍອມຮັບເລີຍໄກ່ນີ້ ເສຍດາຍໄກ່ຕໍ່ບໍ່ຜ່ານ ເພິ່ນເອົາເມືອບ້ານແລ້ວ ເມືອຫຼັກຊາວ ຄັນບໍ່ຢາກເອົາມາຕໍ່ເທົ່ານີ້. ເອົາກ້ອຍນັ້ນບໍ່ເຂົ້າ ຫຼືວ່າກ້ອຍບໍ່ເປັນບໍ່ ຕໍ່ສຽງກ້ອຍນະ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ເມນູແກງປາໃສ່ຜັກ ແກງປາປີ້ງມັນຈະຫອມ. ຄົນເຮັດກິນກິນນຳຫຼັງ ຄົນບໍ່ເຮັດກິນກິນກ່ອນ. ມັນຫອມນະ ຄືໃຜເຄີຍກິນຊິຮູ້ດີ. ບໍ່ວ່າຈະເປັນອຽນ ກົບ ປາ ກະຮອກ ຖ້າວ່າເຮົາປີ້ງສຸກແລ້ວ ຄ່ອຍປະແຫ້ງໆ ປະມານປີ້ງໄວ້ແຕ່ມື້ວານນີ້ ມື້ນີ້ແກງນີ້ ມັນຈະມີລົດຊາດຫອມ. ແກງໃສ່ຜັກ ແກງໃສ່ອັນ ໃຜມີຜັກຫວານກະແກງໃສ່ຜັກຫວານ. ເຈົ້າຖິ່ນກິນກ່ອນແລ້ວ. ແຊບອີ່ຫຼີນີ້. ສົດນ້ຳ ພໍໄດ້ມີແຮງຍ່າງ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າແລ້ວພັກຜ່ອນໜ້ອຍໜຶ່ງ ແລ້ວຊວນບ່າວພັງຍ່າງໄປ ຍ່າງໄປໝົດມື້ແລ້ວມື້ນີ້ ໄປຫາກົກໄຮ. ມື້ໃດຂຶ້ນວຽງ? ຂຶ້ນໄປເຮັດວຽກຫຍັງບັດນີ້? ມີງານວ່າຊິເຮັດວຽກໃໝ່ ບໍ່ມີ ເຮັດຢູ່ບ່ອນເກົ່າ. ບ່ອນເກົ່າເຮັດວຽກກ່ຽວກັບຫຍັງ? ກ່ຽວກັບງານດອງ ກາງເຕັນ ຈັດໂຕະ. ອໍ ແບບຈັດໂຕະຈັດຕັ່ງ ກຽມງານດອງນີ້. ແມ່ນ. ເງິນເດືອນໂອເຄບໍ່ ເງິນເດືອນນີ້? ເດືອນໜຶ່ງ 3 ລ້ານ. ເດືອນລະ 3 ລ້ານ. ວຽງ ປະມານ 4000. ບາງທີກໍສອດແຈ້ງ 4000 ປາຍ. ຮອດ 100 ປາຍໂຕະ 150 ໂຕະ. ມີຈັກຄົນ? ປະມານສີ່ຄົນ ຈັດປະມານນີ້ ແມ່ນສີ່ຄົນ ເຂົາເຮັດສາມທີມ. ໂອ້ ມີບໍ່ແບບມື້ວ່າງ? ມີຢູ່ ຄັນວ່າງກະເຂົາໃຫ້ຊັກຜ້າ. ຊັກມືນີ້ບໍ່ ຫຼືປັ່ນໃສ່ຕູ້? ປັ່ນໃສ່ຕູ້. ມັນກະໂຈມໃຫຍ່ ບາງທີກະຊັກມື ເອົາມືຊັກ. ຢູ່ໃນເມືອງໃຫຍ່ເນາະ ຢູ່ວຽງງານຕະຫຼອດ. ງານຫຼາຍເດ້. ຄັນມີງານອື່ນນີ້ ຢາກເຮັດງານອື່ນບໍ່? ແມ່ນ. ງານຫຍັງເຈົ້າມັກ? ມັນກະເບິ່ງກ່ອນ ຂ້ອຍມັກນາຍງານຂາຍເຄື່ອງ. ດົນແລ້ວເນາະ ຕັ້ງແຕ່ເຈົ້າມາບໍ່ໄດ້ກັບໄປນີ້. ຕັ້ງແຕ່ເດືອນ 12 ຕັ້ງແຕ່ມາດອງບ່າວຮຽງ ແລ້ວກະບໍ່ໄດ້ໄປເລີຍ. ຜູ້ສາວກໍໄປເຮັດນຳກັນບໍ່? ຈັ່ງວ່າເລີຍ ລາວກໍຢາກໄປຢູ່. ມັນມີງານເຮັດນຳກັນ ຄັນບໍ່ມີກະບໍ່ໄດ້ເຮັດນຳກັນ. ເຮັດເລີຍ. ແຊບເລີຍພີ່ນ້ອງເອີຍ ເປັນເມນູທີ່ມັກເລີຍ ແລ້ວກໍກິນປານີ້ບໍ່ເຄີຍເບື່ອຈັກເທື່ອ. ຜູ້ໃດຢູ່ວຽງແລ້ວກໍຕ້ອງການຄົນງານ ຕິດຕໍ່ຫາບ່າວພາງໄດ້. ລາວກຳລັງຊິຂຶ້ນໄປວຽງໄວໆນີ້ແຫຼະ ຂຶ້ນໄປເຮັດວຽກ. ສົງການນີ້ບໍ່ໄດ້ລົງມາບໍ່? ບໍ່. ສົງການຫຼິ້ນຢູ່ພຸ້ນເລີຍ. ຫາເງິນແຕ່ງເມຍແລ້ວບັດນີ້ເນາະ. ເບິ່ງກ່ອນ ຄັນວຽກສະບາຍກໍຊິຢູ່ດົນ. ຄັນວຽກແບບບໍ່ໄດ້ສະບາຍກໍຊິເມືອເຮັດຢູທູບຄືເກົ່າ. ເອົາ ສົມມຸດເຮັດຢູທູບນີ້ເມຍບໍ່ຮ້າຍບໍ່? ບໍ່ ລາວກໍມັກຄືກັນ. ຕອນຄົບໃໝ່ໆກໍບອກເລີຍ ເພາະວ່າຂ້ອຍເຮັດຢູທູບ. ໂອ້ ຂ້ອຍມັກໄປນອນປ່າ ຫາກິນແຖວປ່າ. ວ່າເຈົ້າຊິຮັບໄດ້ບໍ່ແບບນີ້? ແມ່ນ. ຖ້າວ່າໄດ້ ໂອ້ ຖ້າວ່າໄດ້ກໍແລ້ວ. ຖ້າບໍ່ໄດ້ ເປັນໄປບໍ່ໄດ້ແລ້ວກໍເລີກກັນ. ແມ່ນ. ເຂົາບໍ່ມັກສາຍປ່າ. ເຄີຍພາລາວໄປປ່າແລ້ວບໍ່? ບໍ່ເຄີຍ ແຕ່ລາວວ່າມັກຢູ່. ໂອ້ ຄືບໍ່ມາເບິ່ງມື້ໜ້າ ເອື້ອຍໄພເຈົ້າມາແລ້ວກໍຊວນລາວມາເບິ່ງ ຢ້ານເຈົ້າຂຶ້ນວຽງກ່ອນ. ລາວອອກປ່າລາວຢ້ານນ້ຳລາວ ຢ້ານລົມນີ້ແຫຼະ ນ້ຳກວ້າງ. ມາມື້ໃດບໍ່ມີລົມຄືແບບນີ້ນີ້. ແມ່ນ ແບບນີ້ໂອເຄຢູ່. ມີລົມໃຜກໍຢ້ານແຫຼະ. ຜູ້ໃດເອົາບ່າວພາງໄປຢູ່ນຳ ຜູ້ໃດຢູ່ວຽງນະກໍຕິດຕໍ່ຫາ ລົມກັນເອງ ລາຄາເທົ່າໃດ. ເສຍດາຍໝູ່ມື້ເຊົ້ານີ້ ບ່າວຮຽງໄປຕາມນີ້ແຫຼະ ຂຶ້ນໄປພຸ້ນ ກາຍກົກໄຮ່ໂຕເຄີຍຍິງນັ້ນ ຈັກມາກຫຼືບໍ່ມາກ ກາຍເລີຍ. ມັນໜ້າຈະເຫັນນະ ເພາະວ່າມັນແປນຄັກອີ່ຫຼີເທົ່ານັ້ນ. ບ່າວຮຽງຍ່າງໄປແລ້ວມັນເຮັດຊອບສອງສາມບາດ ແລ້ວກະເຮັດ ຄືຊິແມ່ນຕິດກຶ່ນນຳຫັ້ນແຫຼະ ແລ້ວກະແນມຫາບໍ່ເຫັນ ໄດ້ຍິນຢູ່ມັນຍ່າງ ແນມຫາບໍ່ເຫັນເລີຍ. ອາໂກຍວ່າ ສົມພໍດອກແຖວຫ້ວຍເດ້ ເຫັນຂ້າມໄປຂ້າມມາ. ໝູ່ໂຕນີ້ໜ້າຈະແມ່ນໝູ່ໂຕດຽວ ສ່ວນໝູ່ບໍ່ເດີນເຫັນຢູ່ພຸ້ນ ບ່ອນບໍ່ເລາະຍິງປີກາຍປີຊືນນີ້ ໂຕຫັ້ນໜ້າຈະແມ່ນແມ່ລູກອ່ອນໂຕນັ້ນ. ບໍ່ໄດ້ ພໍ້ໝູ່ສາມເທື່ອແລ້ວປີນີ້ ຍັງບໍ່ໄດ້ຍິງ ແລ້ວກໍຍັງບໍ່ໄດ້ເຫັນໂຕໝູ່ຊ້ຳ. ພໍ້ໃກ້ໆ ໃກ້ໄລຍະໃກ້ແຫຼະ ແຕ່ວ່າເຮົາແບບ ຄືວ່າແຫຼະ ສ່ວນຫຼາຍແນມທາງເທິງນະ ແນມຕາມຕົ້ນໄມ້ ແນມພວກກະຮອກພວກນົກ ບໍ່ໄດ້ແນມທາງລຸ່ມ ມັນກໍເລີຍແບບບໍ່ໄດ້ເຫັນມັນ. ຍັງບໍ່ຮອດມືມັນ ຍັງບໍ່ຮອດມືເຮົາ ຄັນຮອດມືມັນກໍໄດ້. ເອົາ ຈັ່ງໃດກໍຂໍພັກຜ່ອນກ່ອນພີ່ນ້ອງເອີຍ ພັກຜ່ອນກ່ອນໜ້ອຍໜຶ່ງ ແລ້ວກໍເກັບເຫື່ອເກັບແຮງ ກໍຊິໄດ້ລຸຍຕໍ່ ໄປຕໍ່ກັບບ່າວພາງ ໄປໄກພຸ້ນແຫຼະ ຈົນມືດຈົນຄ່ຳພຸ້ນຊິລົງມາ. ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈ. ໄປກ່ອນພີ່ນ້ອງ ບາຍ.